ຜູ້ບ່າວໄທທີ່ຢາກມາເປັນເຂີຍລາວນະ ຕ້ອງເຮັດໃຫ້ເກັ່ງໆເດີ້ ເຮັດເກັ່ງໆນະ ເຂົ້າໃຈບໍ່? ເຮັດເປັນຢູ່ບໍ່ລະ? ຄົນທຸກຄົນຈົນ ຄົນບໍ່ມີເງິນເດືອນຄືເຮົາ ບໍ່ມີເງິນຊື້ດອກ ຢາກກິນຫຍັງກໍຕ້ອງລ້ຽງເອົາເອງເນາະ. ຢ່າງເຊັ່ນໄຂ່ນີ້ ພີ່ໆນີ້ ອີ່ຫຼ້າກໍລ້ຽງເປັດລ້ຽງໄກ່ເນາະ ໃຫ້ມັນໄຂ່ເອົາເອງນີ້. ອັນນີ້ຈະເປັນຮອກເປັດ ຮັງເປັດເນາະ ນີ້ ມັນກໍຈະມາໄຂ່ຢູ່ນີ້ ໄດ້ຫຼາຍເດ້ ນີ້ໆ ນີ້ລະ ອັນນີ້ກໍຄືໄຂ່ເປັດຂອງນ້ອງຂວັນເອງເນາະ. ນ້ອງຂວັນກໍລ້ຽງເປັດລ້ຽງໄກ່ນີ້ແຫຼະ. ນີ້ ອັນນີ້ກໍຈະເປັນຄອກໄກ່ເນາະນີ້ ລ້ຽງເປັດກໍເປັດໄຂ່ ລ້ຽງໄກ່ກໍໄກ່ໄຂ່ ເພື່ອໃຫ້ມັນໄຂ່ມາ ເຮົາຈະໄດ້ເກັບໄດ້ກິນເນາະ ບໍ່ພໍໄດ້ຄ້ຳໄດ້ຂາຍ ລ້ຽງພໍແຕ່ໄດ້ກິນນີ້ລະ ບໍ່ມີເງິນຊື້ຮຳຊື້ອາຫານເກືອເນາະ ພີ່ໆເນາະ. ກໍຈະສີເອົາເຂົ້າເປືອກ ເພາະວ່າອີ່ຫຼ້າເຮັດໄຮ່ເຮັດນາ ກໍຈະໄດ້ເຂົ້າ ແລ້ວກໍເອົາມາສີເນາະ ພີ່ໆ. ມາເບິ່ງ ນີ້ ອັນນີ້ກໍຈະເປັນເລົ້າເຂົ້າ ກໍຈະເອົາເຂົ້າຢູ່ໃນນີ້ມາສີໃນໂຮງສີ ເພື່ອຈະເອົາຮຳມາເກືອເປັດເກືອໄກ່ເນາະ ເພາະວ່າອີ່ຫຼ້າກໍບໍ່ມີເງິນນ້ຳເງິນເດືອນເນາະ ກໍຈະຕ້ອງໄດ້ຢູ່ຕາມບ້ານ. ນີ້ ອັນນີ້ຈະເປັນຮຳ ຮຳທີ່ສີໄດ້ຈາກເຂົ້າກໍຈະເປັນແບບນີ້ ແລ້ວກໍຈະເອົາມາເກືອໄກ່ນີ້. ອັນນີ້ກໍຈະເປັນໄກ່ ໄກ່ຍັງນ້ອຍນີ້ ກຸກໆໆ ນີ້ລະ ເປັດໄກ່ກໍຈະກິນຮຳທີ່ອອກມາຈາກເຂົ້າເປືອກເນາະ ພີ່ໆນີ້ ກໍຈະເອົາມາສີໝ່ອງນີ້. ໂຮງສີນີ້ກໍຊື້ມາຈາກຝັ່ງໄທ ພີ່ໆ 10-20 ປີແລ້ວກໍຍັງບໍ່ເປ່ບໍ່ພັງເນາະ. ນີ້ກໍຖືວ່າແຂງແຮງທົນທານ ໃນສີໃນນີ້ ແລ້ວກໍສາມາດບົດໄດ້. ພວກທີ່ສົມມຸດອີ່ຫຼ້າແບບເຮັດສວນໝາກສາລີ ໝາກເດີຍເນາະ ກໍສາມາດເອົາມາບົດນີ້ ເກືອໄກ່ ຫຼືວ່າພວກເປັນກ້ວຍ ເປັນຕົ້ນກ້ວຍເນາະ ກໍຈະເອົາມາເກືອເປັດເກືອໄກ່ ເພື່ອທີ່ຈະໃຫ້ໄດ້ກິນໄຂ່ແບບນີ້ແຫຼະພີ່ໆ. ຕອນນີ້ນ້ອງຂວັນກໍມີແບບໄຂ່ຫຼາຍໆອະ ຈະມີຢູ່ສີ່ໂຕເນາະ ເປັດນ້ອງຂວັນຈະມີຢູ່ສີ່ໂຕ. ມື້ກີ້ນີ້ກໍເປັນອີກຮອກໜຶ່ງ ດຽວນ້ອງຂວັນຈະມາໃຫ້ເບິ່ງອີກຮອກໜຶ່ງພີ່ໆ. ນີ້ ຢູ່ໃນນີ້ກໍຈະມີອີກ ນີ້ ໂອ້ ນີ້ ຢູ່ນີ້ມັນຈະມີແມ່ພ້ອມເນາະ. ນີ້ ອັນນີ້ກໍຈະເປັນອີກແມ່ໜຶ່ງ ອັນນີ້ກໍໄຂ່ຫຼາຍຄືກັນພີ່ໆ. ນີ້ແຫຼະ ນີ້ກໍເປັນຮັງຂອງເປັດເນາະ ຮັງຂອງເປັດຢູ່ບ້ານນ້ອງຂວັນນີ້. ຢູ່ຝັ່ງໄທມີຢູ່ບໍ່ພີ່ໆ ຮັງເປັດ ຫຼືວ່າເປັດໄຂ່ແບບນີ້ນະ ຫຼືວ່າມີແບບເປັນຈັ່ງໃດເນາະ ກໍຄອມເມັນມາບອກນ້ອງຂວັນແດ່. ນີ້ລະ ຕາມພາສາຜູ້ສາວບ້ານນອກ ລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດນາ. ຖ້າແບບມັນໄຂ່ຫຼາຍໆ ເຮົາກິນບໍ່ເບິດ ມັນກໍຈະແຕກເປັນໂຕນ້ອຍເດ້ພີ່ໆນີ້ ແຕກເປັນໂຕນ້ອຍ ແລ້ວກໍຈະເອົາມາລ້ຽງນີ້ ເອົາໝາກມີ້ເດ້ເກືອນະ. ຖ້າເກືອ ຖ້າຍາມໝາກມີ້ສຸກເນາະ ສຸກຫຼາຍ ແບບມັນເປັນຫຼາຍໆ ກໍຈະເອົາໝາກມີ້ມາໃຫ້ມັນກິນ ມັນກໍກິນດີເດ້ເປັດ. ຫຼືວ່າປະເທດໄທເພິ່ນເອີ້ນວ່າຂະໜຸນ ນີ້ ເຄີຍເຫັນບໍ່ນີ້ ເປັດກິນຂະໜຸນ. ນີ້ ເປັດໄກ່ກໍມີຢູ່ປະມານ 2 4 6 8 10 12 14 16 18 20 22 24 25 ໂຕພີ່ໆ. ຈັກໜ້ອຍຊ່ວງນີ້ຮອດລະດູການທີ່ຈະດຳນາແລ້ວ ຖ້າຮອດຍາມດຳນາກໍຈະເອົາເປັດໄປຈ້າງເນາະ ໄປຈ້າງໃຫ້ແບບເພິ່ນມາດຳນາຊ່ອຍ ດຽວກໍໝົດ ເບິດແລ້ວກໍຈະຕ້ອງຖ້າໂຕທີ່ມັນຟັກໄຂ່ຢູ່ແຕກ ເອົາເປັດນ້ອຍມາລ້ຽງນີ້ລະພີ່ໆ ໝູນວຽນເນາະ. ຊີວິດຜູ້ສາວບ້ານນອກກະໝູນວຽນໄປເລື້ອຍໆ ນີ້ລະ ວິຖີບ້ານນອກຊົນນະບົດ. ຢູ່ປະເທດໄທຍັງມີບໍ່ພີ່ໆ ແບບນີ້ນະ? ຍັງມີລ້ຽງເປັດລ້ຽງໄກ່ກັນຢູ່ບໍ່? ນີ້ກະເປັນຕົ້ນໝາກມ່ວງ ປູກໄວ້ກິນໝາກກະອອກໝາກດົກເດ້ ດົກໆ ນີ້. ເບິ່ງ ພວກນີ້ກະມີສາມໜ່ວຍ ປາດ ເບິ່ງນີ້ ຈຸ່ມນີ້ ສອງ ສີ່ ຫົກ ເຈັດໜ່ວຍ ແປດໜ່ວຍ ປາດ ຕົ້ນນ້ອຍໆ ເດ້ນີ້. ໂອ້ໂຫ ນີ້ລະ ບອກເລີຍວ່າ ອີ່ຫຍັງກະໄດ້ກິນເນາະ ຢູ່ບ້ານນອກຄອກນານີ້ ເຖິງຈະບໍ່ມີເງິນເດືອນກິນ ແຕ່ວ່າຖ້າເຮົາດຸໝັ່ນຂະຫຍັນກະພໍໄດ້ຢູ່ໄດ້ກິນຢູ່ທຸກຄົນ ແຕ່ກະບໍ່ໄດ້ລ່ຳໄດ້ລວຍເນາະ. ພີ່ໆ ຄົນໃດທີ່ແບບຢາກມາເປັນເຂີຍຢູ່ຝັ່ງລາວ ເປັນເຂີຍລາວກະມາເປັນໄດ້ເດີພີ່ໆ ເດີ. ຊ່ວງນີ້ບອກໄດ້ເລີຍວ່າ ລະດູການໄຖນາຟ້າວມາ ຄ່າດອງນີ້ບໍ່ຕ້ອງເສຍ ຂໍແຄ່ໄຖນາເປັນ.